ເຈົ້າໜ້າທີ່ ປກສ ກຸ່ມ 4 ສາລະຄຳ ຊີ້ແຈງກໍລະນີຜູ້ໃຊ້ເຟສບຸກໃສ່ຮ້າຍປ້າຍສີຕໍ່ການຈັດຕັ້ງບ້ານດົງຄຳຊ້າງ. ໜັງສືພິມຄວາມສະຫງົບລາຍງານວັນທີ 20 ສິງຫາ 2026 ວ່າ ຈາກເຫດການທີ່ກຸ່ມຄົນຈຳນວນໜຶ່ງໄດ້ເຜີຍແຜ່ຮູບພາບ ແລະ ຕັດຕໍ່ຄລິບລົງເຟສບຸກ ເພື່ອໃສ່ຮ້າຍປ້າຍສີການຈັດຕັ້ງບ້ານດົງຄຳຊ້າງ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນວ່າ ມີກອງຫຼອນບ້ານດົງຄຳຊ້າງ ນຳກຳລັງລົງກວດກາຄົນພັກເຊົາຢູ່ຫ້ອງແຖວໃນກາງເດິກ ໂດຍການເລາະເຄາະປະຕູເພື່ອກວດຄົ້ນ, ສ້າງຄວາມລົບກວນການພັກຜ່ອນຂອງຜູ້ອາໄສ. ພັນໂທ ພອນໄຊ ສຸຂະພອນ ຮອງຫົວໜ້າ ປກສ ກຸ່ມ 4 ສາລະຄຳ ເມືອງຫາດຊາຍຟອງ ໄດ້ໃຫ້ສຳພາດຕໍ່ທີມງານຂ່າວກົມສື່ມວນຊົນ ກົມໃຫຍ່ການເມືອງປ້ອງກັນຄວາມສະຫງົບວ່າ ຜ່ານການລົງກວດກາແມ່ນພົບເຫັນຊາວໜຸ່ມກຳລັງດື່ມສິ່ງມຶນເມົາ ພ້ອມກັບເປີດສຽງເນືອງນັນຢູ່ຫ້ອງ D12 ເຊິ່ງເປັນຫ້ອງຂອງນາງນ້ອຍ ອາຍຸ 26 ອາຊີບກຳມະກອນ. ເມື່ອເປັນແນວນັ້ນ, ທາງກຳລັງ ປກສ ປກສ ບ້ານ ຈຶ່ງໄດ້ສະແດງໂຕຕາມສິດພາລະບົດບາດຂອງກຳລັງ ປກສ ແລະ ປກສ ບ້ານ ໄດ້ເຄາະປະຕູໃຫ້ພວກກ່ຽວເປີດປະຕູ ແລະ ໄດ້ຕັກເຕືອນໃຫ້ພວກກ່ຽວຢຸດເຊົາສຽງເນືອງນັນ ພ້ອມທັງຢຸດເຊົາການດື່ມ ເນື່ອງຈາກວ່າກາຍໂມງກາຍເວລາ. ແລ້ວທາງ ປກສ ປກສ ບ້ານ ກໍຈຶ່ງໄດ້ກັບຄືນຫ້ອງການບ້ານ ໂດຍທີ່ບໍ່ໄດ້ສືບຕໍ່ກວດກາຫ້ອງອື່ນໆທີ່ບໍ່ມີສ່ວນກ່ຽວຂ້ອງ. ຕໍ່ກັບເຫດການດັ່ງກ່າວ ແມ່ນເຮັດໃຫ້ຜູ້ທີ່ຖືກກ່າວເຕືອນເກີດຄວາມບໍ່ພໍໃຈ ແລ້ວນຳເອົາຮູບພາບທີ່ໄດ້ລັກຖ່າຍໄວ້ນັ້ນມາແຕ່ງ ແລະ ສ້າງເຫດການເຮັດໃຫ້ການຈັດຕັ້ງບ້ານ ແລະ ພາກລັດເສື່ອມເສຍ. ໃນທ້າຍນີ້ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ຜູ້ຊົມໃຊ້ສື່ສັງຄົມອອນລາຍ ຈົ່ງມີສະຕິໃນການຮັບຊົມ ແລະ ຊ່ວຍເປັນຫູເປັນຕາໃຫ້ເຈົ້າໜ້າທີ່ໃນການສະກັດກັ້ນການສ້າງຂ່າວສິ່ງທີ່ບໍ່ດີ, ສ້າງຄວາມເສື່ອມເສຍຕໍ່ກັບພາກລັດ ແລະ ສັງຄົມ. ແລະ ທ່ານ ທອງຈັນ ລິດສະຫວ່າງ ຮອງນາຍບ້ານດົງຄຳຊ້າງ ທັງເປັນຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ ກໍໄດ້ໃຫ້ຮູ້ຕື່ມອີກວ່າ ຂໍຊີ້ແຈງກ່ຽວກັບພາບທີ່ວ່າໄດ້ລົງສື່ສານອອນລາຍກ່ຽວກັບອ້າຍນ້ອງ ປກສ ກອງຫຼອນບ້ານດົງຄຳຊ້າງ ທີ່ວ່າໄດ້ລົງປະຕິບັດວຽກຢູ່ຫ້ອງແຖວ ເພາະວ່າອີງໃສ່ພົນລະເມືອງດີທີ່ວ່າໄດ້ໂທແຈ້ງຂຶ້ນມາເນາະ ຫຼືວ່າໄດ້ລົງໄປກ່າວເຕືອນຫ້ອງທີ່ເຂົາເຈົ້າກິນສິ່ງມຶນເມົາ ແລ້ວກະເປີດສຽງເພງເນືອງນັນຫັ້ນ ເພາະວ່າກາຍໂມງກາຍເວລາ. ສະນັ້ນກະອ້າຍນ້ອງກະໄດ້ລົງໄປປະຕິບັດຕາມສິດພາລະບົດບາດ ປກສ ກອງຫຼອນບ້ານ ກະອີງໃສ່ດຳລັດຂອງເຈົ້າຄອງ ກ່ຽວກັບສຽງເນືອງນັນເກີນໂມງເກີນເວລາ. ສະນັ້ນອ້າຍນ້ອງ ປກສ ກອງຫຼອນບ້ານ ກະຖືວ່າໄດ້ປະຕິບັດຕາມສິດພາລະບົດບາດ. ຫຼັງຈາກນັ້ນທາງອ້າຍນ້ອງກະໄດ້ກັບຄືນຂຶ້ນມາປະຈຳການຢູ່ຫ້ອງການບ້ານຄືເກົ່າ.